ສະບາຍດີທຸກຄົນ, ໃນວິດີໂອນີ້ເຮົາຊິມາຮຽນກ່ຽວກັບສີເນາະ, ສີໃນພາສາອັງກິດ. ສ່ວນວ່າຈະເປັນແນວໃດນັ້ນ, ຂໍເຊີນຕິດຕາມຮັບຊົມພ້ອມກັນເລີຍ. Color ແປວ່າສີ. Color. Red ແປວ່າສີແດງ. Red. Black ແປວ່າສີດຳ. Black. White ແປວ່າສີຂາວ. White. Green ແປວ່າສີຂຽວ. Green. Yellow ແປວ່າສີເຫຼືອງ. Yellow. Blue ແປວ່າສີຟ້າ. Blue. Gray ແປວ່າສີເທົາ. Gray. Orange ແປວ່າສີສົ້ມ. Orange. Purple ແປວ່າສີມ່ວງ. Purple ຫຼືວ່າອີກຢ່າງໜຶ່ງແມ່ນ violet. Pink ແປວ່າສີຊົມພູ. Pink. Brown ແປວ່າສີຕັບໝູ. Brown. ສ່ວນວ່າໃຜຊິເອີ້ນວ່າສີຕັບໝູ ຫຼື ຕັບເປັດ ຕັບໄກ່ ຕັບອີ່ຫຍັງກະໄດ້ເນາະ, ຕາມທີ່ທຸກຄົນເຂົ້າໃຈນັ້ນເອງ. What color do you like? ເຈົ້າມັກສີຫຍັງ? ອີກເທື່ອໜຶ່ງ. What color do you like? I like color blue. ຂ້ອຍມັກສີຟ້າ. I like color blue. What is color your house? ເຮືອນຂອງເຈົ້າແມ່ນສີຫຍັງ? What is color your house? My house is color white. ເຮືອນຂອງຂ້ອຍແມ່ນສີຂາວ. My house is color white. What color is it? ມັນແມ່ນສີຫຍັງ? What color is it? Is color ຕາມດ້ວຍສີທີ່ເຮົາຕ້ອງການຈະໃຊ້ເນາະ, ເຊັ່ນວ່າ Is color black. ມັນແມ່ນສີດຳ. Is color black. ເບິ່ງຈົບແລ້ວ ຢ່າລືມກົດປຸ່ມຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບວິດີໂອຕໍ່ໄປ. ຢ່າລືມກົດກະດິ່ງນຳເດີ້. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳທຸກຄົນເດີ້ ສຳລັບຄລິບວິດີໂອນີ້. ສ່ວນວ່າທັກສະການເວົ້ານັ້ນ ຂໍໃຫ້ທຸກຄົນໄປຝຶກຝົນເພີ່ມຕື່ມເນາະ ໃຫ້ມັນດີກວ່າຂ້ອຍໃນການອອກສຽງເນາະ. ວິດີໂອນີ້ເປັນພຽງແຕ່ທິດທາງໃນການຮຽນຮູ້ເທົ່ານັ້ນ. ສ່ວນສຳນຽງຂອງຂ້ອຍຍັງເປັນສຳນຽງແບບລາວໆເນາະ, ກໍຂໍເວົ້າກັນໄວ້ສ່ຳນີ້ກໍແລ້ວກັນ. ມາຜ່ອນຄາຍກັນແດ່ຈັກໜ້ອຍ. ສີຈາ ສີໄປຢູ່ໃນ ທຳໄມສີໄມ່ມາ ສີຮູ້ໄໝວ່າພີ່ຄອຍສີ. ໂອ້ໂນ ຄົນລະສີກັນແລ້ວ. Thank you for watch this video.